ສະບາຍດີ ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ກໍເປັນຄລິບທີ່ມາອັບເດດພີ່ນ້ອງເອີຍເນາະ ຂອງລູກສາວຈອມໃຈເນາະ. ຕອນນີ້ເພິ່ນກຳລັງອາບນ້ຳພີ່ນ້ອງເອີຍ ກໍຖືວ່າອັບເດດກ່ອນໝູ່ເນາະພີ່ນ້ອງເນາະ. ກໍຖືວ່າສາເຫດນັ້ນ ດຽວໄປເບິ່ງທາງຊ່ອງໃຫຍ່ເນາະພີ່ນ້ອງເນາະ. ຖືວ່າໄດ້ເຂົ້າໄປເບິ່ງບ່າວວາດເນາະ ເພາະວ່າເກືອບບໍ່ລອດພີ່ນ້ອງເອີຍ. ກໍຖືວ່າໄດ້ເອົາຢູກເອົາຢາອີ່ຫຍັງຕ່າງ ແລ້ວເພາະເຂົາເຈົ້າຂໍຄວາມຊ່ວຍເຫຼືອອີ່ຫຍັງຕ່າງເນາະ. ແຕ່ຫຼັງຈາກເຫດການທີ່ວ່າໄປຫາເຂົາເຈົ້າແລ້ວເນາະ ແລ້ວກະຈອມໃຈກັບມາພີ່ນ້ອງເອີຍ ຍ້ອນສາເຫດໃດ ດຽວໄປເບິ່ງເນາະ. ແຕ່ວ່າຕອນນີ້ບ່າວບຸນນຳໄດ້ມາອັບເດດວ່າຈອມໃຈກັບມາບ້ານແລ້ວເນາະ. ນີ້ພີ່ນ້ອງເອີຍ ກໍຂໍໃຫ້ຢູ່ນຳພໍ່ນຳແມ່ເນາະ. ຕອນນີ້ກໍຊິພາກັນໄປກິນເຂົ້າກິນນ້ຳກັນ. ໂອ້ໂທ້ ພໍ່ເຖົ້າຈັນມາກິນເຂົ້າລະພີ່ນ້ອງເອີຍ. ພໍ່ເຖົ້າຈັນມາກິນເຂົ້າ ພໍ່ເຖົ້າຈັນມາກິນເຂົ້າ. ຫາກໍເຫັນພໍ່ເຖົ້າຈັນນີ້ ສະອາດສະອ້າງດີເນາະ. ນີ້ ເຮີ້ຍ ເຮີ້ຍ ໂອ້ໂທ້ ຫວີຜົມງາມຂະໜາດ ພຸ້ນວ່າ ປາໂທ້ ສະອາດສະອ້າງນີ້ ໂອ້ເນາະ. ອັນນີ້ ໂອ້ ຫອມກຸບໆເລີຍພີ່ນ້ອງເອີຍ ສ່ຳກັບຄົນເຮົາທົ່ວໄປແລ້ວນີ້. ອັນນີ້ ໂອ້ ຄົນລອຍນະ ເນາະ. ເມຍຄົນບໍ່ລອຍ ເມຍນະໜັກວາບ ອັນນີ້ຄົນລອຍນີ້ນະ. ແຕ່ກີ້ອັນນັ້ນ ແຕ່ກີ້ລາວເຄີຍເອົາອັນແມ່ເຖົ້າແພດອັນນີ້ ຈັກແລ້ວກໍບໍ່ຮູ້ ບໍ່ຮູ້ນະ ເຂົາອີ່ຫຼີນີ້ຮູ້ເນາະ. ຫຼີໄປໃສ? ຢູ່ນະ ໄປພຸ້ນ ແມ່ນສຸດ. ໂອ້ ແມ່ເຖົ້າແພດເຮົາ ເອົາມາແລ້ວ. ອັນນັ້ນຄຳນ້ອຍນະ ແມ່ນ ຄຳນ້ອຍ ຄຳນ້ອຍເມົາມາລະ. ເຮີ້ຍ ເອົາມາກິນ ເຮົາສອງຄົນເອົາເຫຼົ້າກິນໄດ້ ເຮົາບໍ່ເຫັນ ໂອ້ຍ ມັນກິນເອງ ເມື່ອກີ້ນະ ມັນກິນເອງຢູ່ນີ້. ໂດຍ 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 ມີແຕ່ເບິ່ງກຽມຮັບມືກັນແຫຼະ ມັນເມົາເຫຼົ້າແລ້ວຄຳນ້ອຍນີ້. ພີ່ນ້ອງເອີຍເນາະ ກໍໄດ້ມາເບິ່ງສາວຫຼີນີ້ ມີແນວຄິດມອກໆແມັກໆຢູ່ເດ້ພີ່ນ້ອງເອີຍເນາະ ມາທາງນີ້ຕະຫຼອດ. ເຮີ້ຍ ແນວໃດ ເມົາເຫຼົ້າແລ້ວ ໄອ້ ພໍ່ເດີ ຂອບໃຈຫຼາຍໆພໍ່. ປາດໂທ້ ຍໍເປື້ອນໝົດ. ໄປ ເຈົ້າໄປກິນເຂົ້າ. ຂອບໃຈເດີ ອີ່ພໍ່ເດີ. ໂດຍ ໄປ ໄປກິນເຂົ້ານຳກັນ. ໄປ ກິນເຫຼົ້າອີກແລ້ວ. ໂອ້ຍ ບໍ່ມີເຫຼົ້າເລີຍ ລືມໄປເອົາແລ້ວ ມາໃຫ້ ນີ້ມັນ ເອົາເຫຼົ້ານະ. ອໍ ເຂົ້ານະ ຫາຜູ້ໃດ ຫາກິນແລ້ວ. ກິນແລ້ວ. ໂອ້ ອັນນີ້ບ້ານປະຕູເຮົານີ້ ນີ້ມາຮອດແລ້ວເດ້ ນີ້ພີ່ນ້ອງເອີຍເນາະ ບ້ານປະຕູມາຮອດແລ້ວ. ໂອ້ ໄປກິນເຂົ້າ ເຂົ້ານຳກັນ. ລູກບໍ່ໄດ້ກິນຈັກ ກິນແລ້ວກໍກະປ໋ອງກະແປ້ງນີ້ມ້ຽນດີໆເດີ ກະປ໋ອງນີ້ເດີ. ດີຄັບ. ເອີຍ ໄປເນາະ ກິນເຂົ້າ ລູກ ໄປ ໄປກິນເຂົ້າ ໄປ ໄປກິນເຂົ້ານຳກັນ. ເຕັມຈັກໜ້ອຍ ມອບເຮືອນໃຜເຮືອນມັນ ແລ້ວຄົວກິນເຮືອນໃຜເຮືອນມັນໄດ໋ບັດນີ້. ຄຳນ້ອຍກິນພີ້ນະ ຄຳນ້ອຍກິນທາງພີ້ ບໍ່ຖືກໝູ່ຄຳນ້ອຍນີ້. ນັ້ນ ນັ້ນນີ້ ໂອ້ ໃນບ້ານນະ ຄືນວ່າ ໄປ ໄປສົ່ງບັກຈັນໄປ ຈັນໄປກິນພຸ້ນແລ້ວ ຈັນໄປກິນພຸ້ນແລ້ວ. ໂອ້ ຂຶ້ນໄປ ຂຶ້ນໄປ ໃຫ້ມັນກິນຢູ່ລຸ່ມເດີນ້ອງເດີ ໃຫ້ພໍ່ກິນຢູ່ເທິງມັນອວຍ. ຈັນໄປກິນແລ້ວ ຈັນໄປແລ້ວ. ໄປແລ້ວ. ກິນແລ້ວມ້ຽນລ້າງເດີ ລົງໄປລ້າງຢູ່ລຸ່ມເດີ. ໄປ ບໍ່ຕ້ອງປຸກ ມັນເມົາແລ້ວ ບໍ່ຕ້ອງປຸກມັນ. ຜູ້ໃດ ໄອ້ຄຸນນະ? ໂອ້ ມັນຫຼັບແລ້ວ ບໍ່ຕ້ອງປຸກ. ຫາຕັບອີກ. ກິນເຂົ້າແລ້ວນອນເດີ. ຢ່າປາກເດີ ກິນເຂົ້າແລ້ວນອນເດີ. ເອົາ ຮັກປາກ ຮັກປາກຄົນດຽວ ບໍ່ຕ້ອງໄປປຸກອ້າຍເດີ. ອ້າຍມັນ ອ້າຍກຳລັງກິນເຂົ້າຢູ່ ຂ້ອຍກິນຢູ່ບ້ານແລ້ວ. ນ້ອງກິນແລ້ວ. ຢ່າສູ່ຮຽນວ່າຫາກໍຕັບຫັ້ນນະ ບໍ່ດີ. ບໍ່ຕ້ອງເວົ້າ ບໍ່ມ່ວນຊັ້ນນະເດີ. ອ້າວ ເຮົາຄຳນ້ອຍນະໄປເບິດ ບໍ່ມີເງິນຈັກກີບ. ເອີຍ ສ້າງມານະ ເອົາ ຕົວສ້າງອີກແລ້ວ. ໄປໆເນາະ ໄດ້ເບິ່ງຊ່ວຍກັນເດ້ເນາະ. ເມົາແລ້ວ ບໍ່ ຄັນມາແຕ່ເວັນຊີ້ນີ້ກໍພໍເຮີຢູ່ເນາະ. ໂດຍ ບໍ່ຕົ້ນບໍ່ໜຶ່ງເຮືອນແລ້ວ ເຮົາກໍເຮັດຄອກໄວ້. ແຕ່ເຂົາ ຄຳນອນໄປກ່ອນນະ ຄຳນອນ ນີ້ ຂີ່ລົດຊິງເຂົ້າໄປ. ສ້າງໃຫ້ເນາະ. ຈອມເດ້ ກິນເຂົ້າແລ້ວບໍ່? ພີ່ນ້ອງເອີຍ ມື້ນີ້ກໍມີພໍ່ຄິງກໍອອກມາເນາະ ມີພໍ່ຄິງ ມີຈອມໃຈ ສ່ວນລາຍລະອຽດນັ້ນກໍນີ້ ດຽວໄດ້ເບິ່ງທາງຊ່ອງໃຫຍ່ເດີພີ່ນ້ອງເນາະ ກໍແມ່ນວ່າຜິດຫວັງມາຈາກຜົວເພິ່ນແຫຼະ. ເອົ້າ ໃສ່ ກິນເຂົ້າແລ້ວ? ຮະ ກິນເຂົ້າ ບໍ່ ກິນນຳກັນນີ້ເລີຍກໍໄດ້ ກິນນີ້ເລີຍກໍໄດ້ ກິນນີ້ເລີຍ ໄປພຸ້ນ ບັກກຳນ້ອຍມັນຊິດ່າແລ້ວ ມັນເມົາ. ໄປ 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 ກິນນີ້ ກິນນີ້. ບໍ່ໄດ້ ບໍ່ໄດ້ ມັນມັກກິນທີ່ນະ. ເອີ ເອີ ຜູ້ໃດບອກເຂົາໄປພຸ້ນ? ຄືມັນ ແລ້ວມີແຕ່ແມ່ເຖົ້າແພດນີ້ ແບ່ງອອກເອົາ. ເອີ ແບ່ງແລ້ວ ເອີ ແບ່ງແລ້ວນີ້. ໂອ້ ກິນແລ້ວອັນນີ້ນະເນາະ. ອ່ະ ກິນກັນເນາະ ໄປເບິ່ງຄອບຄົວນີ້. ອີຕິກ ຄົວກິນແລ້ວບໍ່? ກິນເຂົ້າ. ເອີ ເອົາໂລດ ເອົາໂລດ ເອົາໂລດ. ຕິກກິນແລ້ວ. ໂອ້ ອ້າວ ລູກສາວກິນແລ້ວເຂົ້າແລ້ວເນີ ກິນເຂົ້າແລ້ວ. ອີ່ມແລ້ວ ລູກກິນຢູ່ໃສ? ໂອ້ ກິນນຳສາວຕິກ. ລູກອາບນ້ຳແລ້ວ? ບໍ່ໄດ້ອາບເທື່ອ. ແຍ່ ບໍ່ອາບນ້ຳເດ້. ນີ້ເຄື່ອງກໍງາມແລ້ວເດ້. ມາມື້ວານນີ້ ໂອ້ ເຄື່ອງອວຍອວຍ. ຕອນຄ່ຳອາບຄ່ຳຫັ້ນ. ເອີ ອາບຕອນຄ່ຳເລີຍເນີ. ເອີ ອັນນີ້ຢ່າເອົາຜ້າຟັດໃຫ້ລູກ ເອົາໄວ້ມັນເປັນໝາກເດີ. ມັນເປັນໝາກ. ໂອ້ ໂອ້ ໝາກຕອງຫຼົ່ນແລ້ວກໍລູກ. ເລີ່ມຫຼົ່ນແລ້ວ. ວ້າ ໄອ້ບຸນຫຼອດ ອັນໜຶ່ງ ບໍ່ໄດ້ນຸ່ງໂສ້ງເນີ. ເອີ ມາ ຊິຂຶ້ນໄປນຳ ແຕ່ວ່າບໍ່ໃຫ້ຖ່າຍເອົາເນາະ. ເອີ ເອີ ເທີ ກິນເຂົ້າເນາະ. ເອົ້າ ເຊ ບໍ່ກັດ ບໍ່ກັດ ເຊ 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 ໂອ້ໂທ້ ລະວັງເດ້ ໝານີ້ມັນກັດເວີຍ. ເຊ ເຂົ້າ ເຊໃດ ເຊ ເຂົ້າ ໂອ້ ມັນຍອມ ມັນຍອມນີ້. ເບິ່ງຊິຊ້ອນມັນເດີ ເດີ ເດີ ໃສ່ ນີ້ນະ ເບິ່ງ ປ້າ ມຶນຄັກເດີ ມັນກັດ ມັນຍອມອັນນີ້ພີ້ນະ ພີ່ນ້ອງເອີຍ. ໂອ້ ລະວັງເດ້ເຈົ້ານີ້ນະ ລູກກັດໝູ່ໃດ໋. ເຊ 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 ຕົບລົງ. ປ້າ ເຮຍ ນ້ອງເຫັນນະ ມັນຍອມອັນກີ້ນີ້ ງົບຊື່ໆ. ໂອ້ ຕາຍ ຕາຍ ພີ່ນ້ອງເອີຍ. ກັດບໍ່ກັດ ກັດໜ້ອຍໜຶ່ງ. ກັດໜ້ອຍໜຶ່ງກໍກັດ. ໂອ້ ອໍ ນ້ອງເຫັນກັບນ້ອງກໍໄລ່ນີ້ແຫຼະ ໄລ່ເດີ. ແມ່ພີ່ນ້ອງເອີຍ ສະຫ້າວຄັກ. ເຮ ເຂົ້າ ເຮ ຢູ່ຫັ້ນ. ໂອ້ໂທ້ ເກືອບຕາຍພີ່ນ້ອງ ໝາກັດ ໝາສວບທາງຫຼັງ. ຖ່າຍບໍ່ໄດ້ພີ່ນ້ອງ ບຸນຫຼອດ ບຸນເຄື່ອງ. ໄປບອກອີ່ແມ່ເດີ ໂອ້ ເຮືອນເຮົາແລ້ວແລ້ວຊີ້ເດີ. ຍັງຊິອັນນີ້ເນາະ ບໍ່ໄດ້ເຮັດເຮືອນ ບໍ່ ອັນນີ້ນະ. ເອີ ອັນແປະດິນຫັ້ນແຫຼະ. ປູພື້ນ ປູພື້ນນະ. ປູເທີ ແລ້ວກໍເອົາເທີຫັ້ນ. ແລ້ວກໍແອງລ້ອມຫົວເດ້. ເອີ ເອີ ສັ່ງການເອົາເລີຍເນາະ. ນັ້ນພີ່ນ້ອງ ໂອ້ ຢູ່ບໍ່ໄດ້ ຢ້ານໝາ. ໂອ້ ໝາຄົບພີ່ນ້ອງເອີຍ ເບິ່ງກຽມເດ້. ອໍ ພີ່ນ້ອງ ຕາຍ ຕາຍ ໝາກັດ ຍວມໜ້ອຍໜຶ່ງເນາະ ແຕ່ບໍ່ທັນເຂົ້າ ເບົານ້ຳທົກອອກທັນ. ໂອ້ຍ ພາບບັນຍາກາດໃນຕອນແລງເນາະ. ເມຍລູກ ຮະ ເມຍ. ເບົານ້ຳຊິຍົວະສາຍສົ່ງພີ່ນ້ອງເອີຍເນາະ ຍົວະສາຍສົ່ງ ເພາະສາວຕິກລາວບໍ່ມັກລະ. ໝາກຕອງເນີ. ອັນນີ້ ນີ້ກົກໝາກຕອງ ກົກໃຫຍ່ ກົກໃຫຍ່ເນາະ. ກິນໝາກຕອງກະຫຼົ່ນແລ້ວ ໄດ້ກິນແລ້ວ. ຕົວກຽມຮັບມືກັບຄຳນ້ອຍພີ່ນ້ອງເອີຍ ເລີ່ມເມົາລະ. ອັນນີ້ແມ່ນມັນເນີ ບໍ່ແມ່ນຕິ? ແມ່ນແຫຼະ. ມັນ ເອີ ອັນນັ້ນລູກເຫັດນີ້ນະ. ເອີ ລູກຂຸດລູກອັນນັ້ນແມ່ ຢ່າໄປຂຸດນັ້ນແມ່ ຢ່າໄປຂຸດໝົດ. ໂອ້ ລູກກໍຂຸດເຈາະໆ ຕອນຄືລູກຢູ່ໃນປ່ານະ ມັນນະກໍໃຫ້ມັນປົ່ງອອກຕື່ມ. ຕົວເອງຂຸດໝົດແລ້ວກໍມັນກໍຕາຍໝົດ. ຫັ້ນຫົວໜຶ່ງ ຫັ້ນຫົວໜຶ່ງນະ. ໂອ້ ສາມຫົວ ໜຶ່ງສາມຫົວນີ້ ຫົວໜຶ່ງ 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 ໂອ້ ບໍ່ເຫຼືອນັບ. ອັນນີ້ບໍ່ຍົງຂຸດ. ເອີ ເນາະ ອັນນີ້ເຕີມ ອັນນີ້ ເອົາ ພີ່ນ້ອງ ບຸນຫຼອດເນາະ ຕົວໃດລູກ? ບຸນຫຼອດ ບຸນເຄື່ອງ. ເອີ ຕົ້ນນັ້ນເປັນ ໃສ່ກະຕົ້ນເປັນໝາກນະ ຫັ້ນຕິ ລູກກິນໝົດລະ? ບໍ່ ຕົວຫອກມາກິນ ຕົວຫອກມາກິນ. ວ້າຍ ຕົວຫອກຫາຍຊິມາຢູ່ນີ້. ເອີ ເອົາ ຖືວ່າແນວນັ້ນພີ່ນ້ອງເນາະ ຄລິບນີ້ກໍມາອັບເດດທຸກຢ່າງ. ມື້ນີ້ກໍທາງການນຳເນາະ ທາງແຂວງ ເມືອງ ບ້ານ ລົງມາສຳຫຼວດກວດກາວຽກງານຂອງພວກເຮົາເນາະ ແລ້ວກໍມາເຮັດບົດບັນທຶກຄັ້ງສຸດທ້າຍ ແລ້ວກໍຈ່າຍເງິນເນາະ ເພາະວ່າໃກ້ຈະສຳເລັດແລ້ວເນາະ. ດຽວໄດ້ເບິ່ງທາງຊ່ອງໃຫຍ່ເຮົາ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.